Than any other, I am the prototype. Tick tock, waste time. ສະບາຍດີໝູ່ເພື່ອນໝົດທຸກໆຄົນ, ມື້ນີ້ເນາະ ຊອນຊິມາບອກວິທີການດາວໂຫຼດວິດີໂອ ຫຼືວ່າດາວໂຫຼດເພງໃນຢູທູບ. ກະເຫັນຫຼາຍໆຄົນຖາມເຂົ້າມາໃນຄອມເມັນວ່າ ຢາກໃຫ້ແນະນຳວິທີການດາວໂຫຼດເພງໃນຢູທູບ ແລະກະມື້ນີ້ຊອນຊິມາແນະນຳການດາວໂຫຼດເນາະ ແບບງ່າຍໆ. ກ່ອນອື່ນໝົດໃຫ້ເຮົາກົດເຂົ້າໄປໃນໂປຣແກຣມຢູທູບ ແລະກະໃຫ້ຄົ້ນຫາເພງທີ່ເຮົາຢາກຈະດາວໂຫຼດ. ຕົວຢ່າງ ຊອນຊິມາດາວໂຫຼດເພງຜູ້ຊະນະຂອງເສກໂລໂຊ ແລະກະໃຫ້ເຮົາກົດເຂົ້າໄປໂຕສາມຈ້ຳທາງຂວາມືເນາະ, ກົດເຂົ້າໄປ ແລະກະໃຫ້ກົດແຊ ກົດຄັດລອກລິ້ງ. ຫຼັງຈາກນັ້ນໃຫ້ເຮົາກົດອອກ ແລະກະໃຫ້ມາກົດເຂົ້າແອັບກູເກີນໂຄຣມ ກົດເຂົ້າໄປ ແລະກະໃຫ້ພິມຄຳວ່າ YouTube to MP3 YouTube to MP3 ກົດເຂົ້າໄປ. ຫຼັງຈາກນັ້ນໃຫ້ເຮົາກົດເຂົ້າໄປຕົວທີສອງນີ້ ເຫັນເນາະ ຕົວທີສອງນີ້ ເຮົາກົດເຂົ້າໄປ. ຫຼັງຈາກນັ້ນມັນຈະມາເຂົ້າມາຮອດໜ້ານີ້ ໃຫ້ເຮົານຳລິ້ງທີ່ເຮົາຄັດລອກຈາກຢູທູບມາວາງໃສ່ເລີຍ. ເຮົາກົດຄ້າງແລ້ວກະວາງໃສ່ເລີຍ ແລ້ວກະກົດຄົ້ນຫາ. ສຳລັບໃຜທີ່ຢາກໄດ້ເປັນ MP4 ເປັນວິດີໂອຫັ້ນນະ ກະໃຫ້ກົດເປັນໂຕ MP4 ນີ້ເດີ ແລ້ວກະຖ້າຢາກໄດ້ MP3 ກະໃຫ້ກົດ MP3 ແລ້ວກະກົດດາວໂຫຼດໄດ້ເລີຍ. ກະມີສ່ຳນີ້ເນາະ ການດາວໂຫຼດເພງ ຫຼືວ່າດາວໂຫຼດວິດີໂອໃນຢູທູບ. ຖ້າໃຜສົງໄສຢາກຈະຖາມຫຍັງກະໃຫ້ຄອມເມັນຖາມໄດ້ເດີ ແລ້ວຈະມາອັບຄລິບແນະນຳຕໍ່ໄປໃນພາຍຫຼັງ ແລ້ວກະຝາກກົດຕິດຕາມໃຫ້ແດ່. It's pressure.